ເອົາວະ ປາດນັ້ນນະ ຄືມາເຮັດຢູ່ເທິງນີ້ທຸກຄົນ ກີ້ເຮັດຢູ່ນີ້ ແຕ່ວ່າມັນແດດ ໄປຍ້າຍມາ ພໍດີໄອ້ຕຸ້ຍນີ້ເທຄານ ຂັບລົດສົດ ບໍ່ໄດ້ກິນ ໄອ້ຕຸ້ຍ ອີກ ແທ້ ອີກ ໜຶ່ງ ສີ່ ດາ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງມີນາ ສາວຫຼວງພະບາງເດີທຸກຄົນເອີຍ. ສະບາຍດີກັນຕອນແລງເນາະ ມື້ນີ້ກໍຄືຊິຂີ່ລົດອອກໄປຕະຫຼາດທຸກຄົນເນາະ ເນື່ອງຈາກວ່າເຮົາໄປເອົາແບບໂຕະຫີນຫຍັງ ເຮົາມາແບບດົນໆ ຫຼາຍເດືອນຫຼາຍວັນລະທຸກຄົນເອີຍ ບໍ່ໄດ້ເຮັດຈັກເທື່ອເນາະ. ມື້ນີ້ກໍເລີຍວ່າຊິພາກັນອອກໄປຊື້ເຄື່ອງມາເຮັດໂຕະຫີນທຸກຄົນເນາະ ເຮັດກໍແບບບໍ່ໄດ້ເຮັດອີ່ຫຼີທຸກຄົນ ກໍຄືແບບຊິໄປເທແບບມັນເນາະ ໄປເທແບບມັນໄວ້ ແລ້ວກໍໄປອັນເທແບບໜ້າໂຕະ ໄປແບບໄປແປງໂຕະຫຍັງຫັ້ນນະທຸກຄົນ ໄປແປງໜ້າໂຕະມັນທີ່ເປັນເຫຼັກເປັນຫຍັງຫັ້ນເນາະ ໄປຈອດ ໄປຕັດ ໄປຈອດໄວ້ ເພາະວ່າຕອນເຮົາເອົາມາຫັ້ນ ມັນກໍຍັງແບບບໍ່ສົມບູນຮ້ອຍຫັ້ນນະ ເຮົາຍັງຊິໄດ້ແປງໃໝ່ຢູ່ເນາະ. ມື້ນີ້ກໍເລີຍຊິພາກັນອອກໄປຕະຫຼາດ ໄປເບິ່ງເຄື່ອງເບິ່ງຂອງທຸກຄົນເນາະ. ຫຼັກໆກໍໜ້າຈະເປັນພວກເຫຼັກທຸກຄົນເນາະ ພວກເຫຼັກ ແລ້ວກໍພວກກະໂຫຼ ແມ່ນ ກະໂຫຼປູພື້ນເນາະທຸກຄົນ. ເຮົາມາຕັ້ງແຕ່ເດືອນ 2 ແລ້ວພຸ້ນເນາະ ແມ່ນບໍ່? ເດືອນ 2 ແມ່ນແຫຼະເນາະ ທ້າຍເດືອນ 2 ນະມາເນາະ ດີເປັນເດືອນ ໂຕເດືອນ 3 3 ເດືອນ 4 ເດືອນ 5 3 ເດືອນກວ່າແລ້ວທຸກຄົນ ຈົນຊິອັນນັ້ນລະ ຈົນຊິ 3 ເດືອນ 4 ເດືອນແລ້ວເນາະ ບໍ່ໄດ້ເຮັດຈັກເທື່ອ. ຈັ່ງໃດເຮົາກໍໄດ້ໄປເອົາມາແລ້ວຈັ່ງຊີ້ນະ ພໍດີແບບເຮົາໄປເອົາມາແລ້ວກໍພໍດີຖືກໄອ້ໂຕ້ເຮັດຮ້ານທຸກຄົນເນາະ ມັນກໍເລີຍວ່າບໍ່ທັນໄດ້ລົງມືເຮັດ. ກໍເລີຍວ່າມື້ນີ້ມີນາກັບຕຸນຕານກໍເລີຍວ່າ ຈັ່ງໃດກໍເຮັດໄປຊະທຸກຄົນ ເພາະວ່າເຮົາໄດ້ໄປເອົາມາໄກລະຫັ້ນນະ ອຸດສ່າຕັ້ງໃຈໄປເອົາເນາະ. ນ້າເຂີຍມັນກໍໂທມາຖາມຊຸມື້ຊຸມື້ວ່າເຮັດລະບໍ່ ເຮັດລະບໍ່ ແບບວ່າເພິ່ນຕັ້ງເອົາໃຫ້ທຸກຄົນເນາະ. ແບບນີ້ເຂົາຈະບໍ່ໄດ້ໃຫ້ງ່າຍເລີຍທຸກຄົນ ເພາະວ່າຄັນຖ້າວ່າແບບຢູ່ເຂດນັ້ນຫັ້ນເນາະ ຄັນຖ້າວ່າແບບວ່າເປັນຢູ່ເຂດ ໄປຢູ່ຫັ້ນ ເຂົາເຈົ້າມາຖາມຊື້ຫຍັງ ເຂົາເຈົ້າກໍບໍ່ໄດ້ໃຫ້ເດ້ ເຖິງວ່າຊິໄກສ່ຳໃດກໍຊ່າງ. ອັນນີ້ກໍແບບເພິ່ນຕັ້ງເອົາໃຫ້ລູກໃຫ້ຫຼານທຸກຄົນເນາະ ເພື່ອວ່າເຮົາຊິມາເຮັດມາ. ແຕ່ວ່າຢູ່ບ້ານພີ້ກໍຍັງບໍ່ຄ່ອຍເຫັນເຂົາເຈົ້າເຮັດໃດທຸກຄົນ ຍັງບໍ່ທັນເຫັນຜູ້ໃດເຮັດຈັກຄົນ. ຄັນຖ້າວ່າຊິເປັນໂຕະຫີນກໍຊິເປັນແບບໂຕະຍາວທຸກຄົນເນາະ ແລ້ວກໍເປັນແບບໂຕະອີງເທິງເນາະ ທີ່ເຫັນເຂົາເຈົ້າເຮັດຢູ່ແຖວໜອງຊານີ້ນະ. ແຕ່ວ່າແບບທີ່ມີນາເອົາມານີ້ຍັງບໍ່ຄ່ອຍເຫັນຜູ້ໃດເຮັດເທື່ອ ຍັງບໍ່ເຫັນໃຜເຮັດເລີຍ ໜ້າຈະບໍ່ມີເນາະ ເພາະວ່ານ້າສາວມັນກໍເອົາມາແຕ່ດົນໆ ທຸກຄົນເນາະ ຢູ່ໄທມາແຕ່ດົນພຸ້ນນະ ດົນລະ ກໍລືມລະເນາະ ຈົນລືມຂ່າວ ຈົນແບບເພິ່ນກໍເອົາມາເຮັດແຕ່ດົນ ແລ້ວກະເພິ່ນກໍແບບເທໂຕເກົ່າມັນ ແລ້ວກໍມັນແຕກ ແລ້ວກໍມາແກະແບບມາເລື້ອຍໆ ຊີ້ທຸກຄົນເນາະ ແຕກແລ້ວກໍແກະແບບຈັ່ງຊີ້ນະ ແກະແບບມັນກໍ ຖ້າວ່າເຮັດເປັນມັນກໍບໍ່ໄດ້ຍາກທຸກຄົນເນາະ. ມື້ນີ້ເຮົາກໍຊິມາແກະແບບຄືກັນ ແຕ່ວ່າເຮົາຊິເທກ່ອນ ເທຕັ້ງໄວ້ປະມານສອງໜ່ວຍທຸກຄົນເນາະ ເທຕັ້ງໄວ້ສອງໜ່ວຍ ແລ້ວກໍຈັ່ງຊິແກະແບບ ເພາະວ່າເຮົາເທມາ ເຮົາຕ້ອງແບບໄດ້ແກະແບບໄວ້ ເພື່ອໃຫ້ເຮົາໄດ້ຕັ້ງຫຼາຍໜ່ວຍເນາະ. ແກະຢ່າງໜ້ອຍກໍຕັ້ງກໍໜ້າຈະປະມານເລີຍທຸກຄົນ ສອງຊຸດເນາະ ຢ່າງຕ່ຳທຸກຄົນ ສອງຊຸດ. ຄັນວ່າໄດ້ແກະໄດ້ຫຼາຍກວ່ານັ້ນກໍແຮ່ງດີເນາະ ຖ້າເຮົາມີແບບພື້ນທີ່ເຮັດຫຼາຍນະ ສອງຊຸດບໍ່ ສາມຊຸດບໍ່ ຈັ່ງຊີ້ເນາະ. ກະເນັ້ນໜັກໆ ກໍຄືເປັນພວກຂັນ ພວກຂັນທີ່ຮອງໂຕະ ແລ້ວກໍຊິເປັນໜ້າໂຕະທຸກຄົນເນາະ ເປັນໜ້າໂຕະຫັ້ນ ແບບນີ້ກໍໂອເຄລະ ກະເປັນພວກແບບໂຖດອກໝໍ້ ໂຖດອກໄມ້ ຖ້າວ່າເຮັດໄດ້ກໍດີທຸກຄົນເນາະ. ໄປ ດຽວຕອນນີ້ຂີ່ລົດໄປກ່ອນທຸກຄົນເອີຍ ດຽວໄປເບິ່ງກັນວ່າຊິຊື້ຫຍັງອີກໄດ໋ ຄິດຫຍັງອອກກໍໜ້າຈະຊື້ແຕ່ອັນນັ້ນທຸກຄົນເນາະ. ດຽວເບິ່ງປູນກັນວ່າເຮົາຊິຊື້ ຫຼືວ່າເຮົາຊິໄປຕູດຂອງໄອ້ໂຕ້ຍກ່ອນ ເພາະວ່າເຮົາຊິໄປເທໄວ້ຊື່ໆ ທຸກຄົນເນາະ ໄປເທແບບນີ້ໄວ້ຊື່ໆ. ໄປ ດຽວໄປເບິ່ງກັນວ່າຊິຊື້ຫຍັງແດ່. ອັນນີ້ຮອດຮ້ານກະໂຫຼທຸກຄົນ ດຽວມາເບິ່ງ ໃຫຍ່ເທື່ອນີ້ແມ່ນບໍ່? ເອົາຕົວນ້ອຍກໍຍັງມີນະ. ໂຕລຸ້ນເອົາໜ້ອຍ ເດ້ໆ ມັນມີແຫຼະ. ໂອ້ ໄດ້ຊື້ຫຼາຍກ້ອນຫີນລະເຕືອຍ ຫຼາຍກ້ອນຫີນ. ເອີ ເອົາຊ່ຳນີ້ແຫຼະ ມີແຕ່ຫຼາຍອັນນີ້ແຫຼະ. ສີຟ້າ ມີແຕ່ຫຼາຍຈັ່ງຊີ້ ກໍເອົາຕົວນີ້ເລີຍ ເອົາໄປລອງຊື່ໆ. ເອົາອັນໃດ? ເອົາ ເອີ ກໍເອົາໄປເບິ່ງເອີຍ. ກັບເທົ່າໃດ? ແພງເນາະ ໃຊ້ຫຼາຍນະ ອື່ນໃຫ້ຫຼາຍເປັນດອກໄມ້ເບິ່ງ ເມື່ອເດີນ ໄປລອງຖາມ 130,000 ປະ ໄປລອງມັນກ່ອນທຸກຄົນ ມີແຕ່ຫຼາຍແບບນີ້ ແພງເນາະ. ແຖວນີ້ແຖບວັງຫຼວງນີ້ທຸກຄົນ ຮ້ານຂາຍເຄື່ອງກໍ່ສ້າງຫຼາຍໆແຮງ. ດຽວເຮົາໄປເລາະເບິ່ງແຖວນັ້ນກ່ອນນະ ວ່າຊິມີຫຼືບໍ່. ຕອນນີ້ໄດ້ກະໂລແລ້ວທຸກຄົນ ຊື້ສອງກັບນີ້ ຊ້ຳກັນເນາະ 130,000. ເພື່ອຫຍັງຕານ? ບອກ ຖາມໃຫ້ດູ ໄປເຮັດກວດຊື້ ເປີດຫາສະແຕັກ ຈັ່ງລະບອກເອົາຂຶ້ນທາງນີ້ ໄປເຮັດກວດຊື້ ບອກໝູ່ເປີດທາງທ້າຍ ແທ້ວ່າລາວເອົາຂຶ້ນທາງຂ້າງ. ບອກຂຶ້ນກໍໄດ້ຕິ ເອົາເຫຼັກໃສ່ເດ້. ໂອ້ ຂຶ້ນບໍ່? ມາ ແລ້ວແຕ່ເດ້. ນີ້ແຫຼະ ນີ້ເສັ້ນຊ່ຳນີ້ເດ້. ໂອ້ ແມ່ນບໍ່ໂຕນີ້? ແມ່ນບໍ່? 15 ຢູ່ໃນນີ້ 15 ນ້ອຍກວ່ານີ້. ບໍ່ ມັນກໍຢາກຊ່ຳນີ້ ມັນສັ້ນ. ເອົາຊ່ຳນີ້ແຫຼະ ເຕືອ ຊ່ຳນີ້ແຫຼະ. ເອົາໂຕນີ້ແລ້ວກໍໄດ້ 18 ມັນກັນ ມັນດຶກອອກໄປໝົດເລີຍ. ສອງເສັ້ນເນາະ ເອົາສອງເສັ້ນເລີຍ. ໂອ້ ກໍມີແຕ່ເສັ້ນໜ້າໂຕະຫັ້ນແຫຼະ. ແມ່ນແຫຼະ ຊ່ຳນີ້ ແມ່ນແຫຼະ ຊ່ຳນີ້. ເຮົາມີໂຕຕັດຢູ່ຫວາ ໂຕເຫຼັກນະ? ນີ້ໂຕຕັດກໍມີ. ຫຶ? ໂຕຕັດກໍມີ. ໃສ່ໂຕຕັດ ເຮົາກໍຕ້ອງໄປແທກ ມັນກໍມີບາຫ້າມຕັດໝູ່ຊົວ ມັນມາສັ້ນມັນຍາວເດ້. ຕໍ່ ເຈາະຕໍ່. ຫື ຖ້າຕັດເຫຼັກກໍຊິໄປຈອດ. ຕັດໄດ້ບໍ່? ຕັດ ເສັ້ນ 18,000 ອັນນີ້ 130,000. ແປງຫ້າສີ່ ແປງຫ້າສີ່ນະ. ໝູ່ໄດ້ແມ່ນໄປເລາະເບິ່ງແປງທຸກຄົນ ເອົາແປງແບບ ເຈົ້າພັບເລີຍ ພັບເລີຍ. ເອີ ເທົ່ານີ້ເອົາໃສ່ລົດນີ້ໄດ້ນະ. ຮະ? ເອີ ເອົາໃສ່ລົດ. ໂອ້ຍ ຕາຍ ມາໃຫ້ໄປເຮັດໃຫ້ ມັນຫັກຫວາ? ໂອ້ ຄິດວ່າຫັກຂາດເລີຍແທ້ເນາະ ຄິດວ່າຊິຫັກເຫຼັກຂາດເລີຍ. ໂອ້ຍ ຫັກໄດ້ ເຈົ້າຈະເຮັດຈັ່ງໃດວະເຈົ້າ? ເອົາລະ ຊິຖາມວ່າລາວຊິຫັກຈັ່ງໃດ? ລາວຊິໄປຫາວ່າຊິຫັກຈັ່ງໃດ ຫັກເລີຍ ພັບເຫຼັກເຂົ້າທຸກຄົນເນາະ. ດຽວແມ່ນາໄປເລືອກເບິ່ງແປງກ່ອນ. ນີ້ ທຸກຄົນ ຕັດພາບມາທີ່ມື້ນີ້ເລີຍເນາະ. ມື້ວານນີ້ກໍຄືໄປຊື້ເຄື່ອງຊື້ຂອງອີ່ຫຍັງມາລຽບຮ້ອຍລະ. ເອົາ ບໍ່ໄດ້ເປົ່າປຸ ຄູ່ປູນຊ້ຳ. ໄວ້ກ່ອນ ເອົາແບບໄວ້ກ່ອນ. ດຽວວ່າອັນນັ້ນໄວ້ໃຫ້ຂ້ອຍ ມາກຽມອັນແບບໃນຫຍັງໄວ້ທຸກຄົນເນາະ. ກໍໃຫຍ່ກໍຫຍັງວະນະ. ຊ່ຳນີ້ພໍດີນະເຕີຍ ນີ້ສີ່ອັນ ສີ່ຂ້າງເທົ່ານີ້ເລີຍ. ໃຫຍ່ກ່ອນນະເພິ່ນເຮັດນະ. ເຄີຍບໍ່ລອງແທກກັນເບິ່ງແມ່ ຊ່ຳໂຕອັນໃຫຍ່ໆນະ ເຫັນບໍ່ ໂຕທີ່ນາເຄີຍລະບໍ່ມັກໃສ່ນະ. ນີ້ ອັນນີ້ບໍ່ດີແລ້ວ ໄວ້ແທນປູຕູ້. ແທ້ກໍຕອນນັ້ນ ມັນໃຫຍ່ລະມັນກະອັນນັ້ນເຮົາ ມັນກະບາງເອີຍ. ຄືບໍ່ແທກເບິ່ງກັນບໍ່ເຊື່ອນະ. ມາຕຽມແບບໃໝ່ທຸກຄົນເນາະ. ຫຶ ລອງແທກເບິ່ງເອີຍ. ພໍດີອ້າຍໂຕ້ຍກະຊິເທອັນນັ້ນທຸກຄົນເນາະ ເທຄານກໍ່ຂຶ້ນໄປນີ້. ຕອນນີ້ອ້າຍໂຕ້ຍເລີ່ມກໍ່ຫຼາຍເຕີບແລ້ວນີ້ ເລີ່ມກໍ່ມື້ວານນີ້ເນາະ ເພາະວ່າມື້ວານນີ້ບໍ່ໄດ້ມາເຮັດຫຼັງຄາ. ມື້ນີ້ກໍບໍ່ທັນໄດ້ມາເຮັດທຸກຄົນເນາະ ມື້ນີ້ກໍເລີຍແບບກໍ່ອີ່ຫຍັງໄປກ່ອນ. ບໍ່ນ້ອຍບໍ່ຕົວນີ້? ຝົນຕົກທຸກມື້. ໄປເຂົ້າແບບກ່ອນໄປ ເອົາໄປຍິງມັນໄປ ໄປ ເຮົາໄປເຂົ້າແບບ. ເອົ້າ ມັນກໍຈະມີອັນທີ່ໄອ້ໂຕ້ຍຈຸດນະ ເພິ່ນຄືບໍ່ເບິ່ງຊັ້ນນະ. 22 ເຊັນ ເອົາທີ່ແປ້ນຕົວແທກໄປ ເຂົ້າແບບເຊັນ. ແທກກໍໃຫຍ່ເນາະເສື້ອເອີຍນີ້ນະ. ຖືໄດ້ອ້າຍ ເອົາອີ່ຫຍັງແທ້? ສາທິດ ສາທິດ ສາທິດກັນວ່າ ໂອ້ ວ່າ ພາດເອົາມາຕົວນັ້ນໃຫຍ່ນ້ອຍເນາະ ຕາຍແລ້ວ. ມັນກໍລຽງມັນຊື່ໆກ່ອນກໍໄດ້ ວ່າເວລາເພິ່ນເອົາອັນນັ້ນໃສ່ ມັນຈັ່ງຮູ້ ເວລາເພິ່ນເອົາອັນນັ້ນມາໃສ່. ຊື່ບໍ່? ຊື່ຢູ່ວ່າປິດທາງໃດທາງໃດຫັ້ນ. ໂອ້ໂຫແລ້ວ ຢ້ານປິດບໍ່ຖືກເວີຍ. ເອົາ ເພິ່ນກໍປິ່ນໆ ແລ້ວກໍລອງເບິ່ງ. ຖືກເລີຍ ຖືກເລີຍ. ຮະ? ປິດນີ້ກໍຖືກເລີຍ. ເອີ ປິດອັນນີ້ກໍຖືກ ແຕ່ວ່າບັດເພິ່ນນອນລົງ ເພິ່ນປິດຂຶ້ນດູ. ແລະດົນນານເຮັດຫຼາຍນະ ລືມໝົດ. ເກົ້າແຜ່ນ ອັນໂຕກະໂຫຼນີ້ມີ 11 ແຜ່ນທຸກຄົນ. ອັນໂຕເຮັດຢູ່ນັ້ນມັນເຄີຍມີ 10 ແຜ່ນຕົວເນາະ. ຕົວນີ້ມີ 11 ນີ້. ເປັນກະໂຫຼຫວຽດ. ອໍ ນູນບໍ່ ເພິ່ນຕ້ອງຫຍັບເອົາພີ້ໜ້ອຍໜຶ່ງບໍ່? ດຽວລອງເບິ່ງ. ລອງເອົາມາໃສ່ກັນດູ. ແລ້ວດຽວກໍຊອກເອົາອີ່ຫຍັງມາຫໍ່ມາອີ່ຫຍັງທຸກຄົນ. ເອົາມັນກ່ອນ. ໂຍນໃສ່ອັນກະເບື້ອງແຕກຊະເນາະ ອັນໂຍນໃສ່ກະໂຫຼ. ປາກບໍ່ມີມົງຄຸດເລີຍ ມີນາ. ມົງຄຸດວ່າຊັ້ນ. ໄດ້ຢູ່ບໍ່ນຸ້ຍ? ສວຍແລ້ວບັດນີ້. ໄດ້ຢູ່ ໄດ້ຢູ່. ໂອ້ ມັນບໍ່ຊື່ກັນກັບຂະໜາດກະເບື້ອງຫັ້ນນະ ນຸ້ຍ. ເຫັນບອກເຂົາວ່ານະ. ບອກແລ້ວວ່າເພິ່ນຕັດອອກຫຼາຍໂພດ. ແມ່ນ ກະໂຫຼບໍ່ສ່ຳກັນຕິ ກະໂຫຼອັນນີ້ ກະໂຫຼນີ້ມັກບໍ່ສ່ຳກັນ. ລອງຫຍັບອັນນີ້ເຂົ້າດີໆດູ ຫຍັບໄປຫັ້ນດີໆດູ ແປງດີໆດູ. ນີ້ຫຍັບຕົວນີ້ນະ. ແປງດີ. ຫຍັບເຂົ້າໃຫ້ມັນສະເໝີກັນ. ກະໂຫຼມັນສ່ຳກັນ ແຕ່ວ່າອັນເພິ່ນນະ ແຕ່ວ່າອັນເຮົາມັນບໍ່ສ່ຳກັນ. ຫາມາຊື້ແລ້ວ ຕົວນີ້ຢາກເຂົ້າໆ. ຫັກປຸດ. ບໍ່ໄດ້ລະນີ້. ເດ້ ມັນບໍ່ເຂົ້າຫຼ່ຽມກັນ. ນີ້ຊິບໍ່ເຂົ້ານີ້ກໍໄດ້ແລ້ວເດ້. ດຶງຕົວນັ້ນໃຫ້ມັນແຈບໄດ໋ ດຶງແມ່. ຕົວໃດນີ້ຫວາ? ນີ້ ທາງໂຊນນີ້ເດ້. ໜ້ອຍດຽວ. ມັດໃຫ້ມັນແຈບກັນເດ້. ຄືເນາະ ເທລົງນີ້ເລີຍກໍໄດ້ຕິ. ບ້າ ສະຫຼາດຕາຂະໜາດຄົນເອກະໂລນ. ລອງປິ່ນມັນແຕ່ ພໍດີເພິ່ນໄຫຼລົດຫ້ອງເລີຍ. ງ່າຍໆ. ຕາຫົວແທ້ ດົນຫຼາຍນະ ໂທຫານາເຂີຍໃຫ້ລາວເບິ່ງນຳ. ເບິ່ງນຳຕານີ້ ກະໂຫຼນະບໍ່ສ່ຳກັນ ກະໂຫຼນະ. ມັນສ່ຳ ໂອ້ຍ ມັນເປັນນຳພື້ນທີ່ເຮົາພີ້ນາ ພື້ນເຮົາພີ້ນາ ເປັນບ້າ. ຫຍັບເລີຍ ອັນນັ້ນເດ້ ອັນບໍ່ ອັນນັ້ນເຮົາບໍ່ມັກ ມັນບໍ່ສ່ຳກັນເດ້ ແຕ່ອັນນັ້ນນະ ມັນຊິ ມັນກໍຕ້ອງຫງາຍ ຕ້ອງປີ້ນ ຕ້ອງແປງຮຽບຮ້ອຍກ່ອນ ແລ້ວມັນຈະຄ່ອຍເອົາໃສ່ເດ້. ແມ່ນຢູ່ບໍ່? ຖືກຢູ່ບໍ່ເຕີ? ຮະ? ແມ່ນຈະບອກ. ເອີລະ ມີສອງມຸມເດ້ ສວຍງາມເດ້. ບັດງ່າຍຂຶ້ນມາເດ້ ທາງໜ້າ ລຽງບໍ່ຖືກກັນເດ້. ງົວເປັນຊິກະບໍ່ເອົາອັນໂຕມັນອັນນັ້ນເວີຍ. ຄືກັນເລີຍ. ໂຕມັນທີ່ແບບມັນບໍ່ມີອັນລາຍ ທີ່ມັນເປັນລາຍຊື່ໆເລີຍອັນນັ້ນ. ເບິ່ງ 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 ນີ້ ໂຕຕໍ່ກັນ. ແຕ່ມັນເປັນກ້ອນຫີນກັນເອງ. ລອງຊິ. ຮະ? ຕ້ອງຊອກນຳມາຫໍ່ເລີຍນີ້. ດຽວຈັດແຈງເອົາທຸກຄົນເລີຍ. ເມື່ອກີ້ເຂົ້າໄປຫຍອກໄທເກີ ເຂົ້າໄປຫຍອກອໍໂຕ້ມາທຸກຄົນເລີຍ. ພໍດີອໍໂຕ້ນອນຕື່ນ ກໍເລີຍວ່າພາກັນໄປພັກຜ່ອນບ່ອນໜຶ່ງເນາະ ແລ້ວກໍອອກມາ ເອົາມາກຽມຕໍ່. ມື້ເຊົ້ານີ້ພາກັນລຸກໄປກຣີດຢາງແຕ່ເຊົ້າທຸກຄົນ ແຕ່ 2 ໂມງປາຍ ໄປກຣີດແປັບໜຶ່ງນະ 4 ໂມງ ປ້າ ຈົນກຣີດຊິຮອດໄດ້ເຄິ່ງໜຶ່ງລະ ຝົນຕົກມາ. ຢາງກໍຮູ້ສຶກວ່າມື້ນີ້ຢາງອອກດີໆ ຍ້ອຍໄວໆຢູ່. ພາກັນແລ່ນເນາະ ແລ່ນອັນເອົາຄຸເອົາຫຍັງຫັ້ນນະທຸກຄົນ ໄປຫອບເອົານ້ຳກົດ ໄປຫອບເອົານ້ຳຢາງນະຖອກໃສ່. ມີນາກໍເອົາໃສ່ໂປະຢາງຖອກ ຕ່າງໆກໍຫິ້ວຄຸ ແລ້ວກໍຖອກ ແລ່ນຖອກຫັ້ນນະ. ເປັນຕາເມື່ອຍຂະໜາດທຸກຄົນເລີຍ ກຣີດຢາງຍາມນີ້ນະ. ໃຄເດ້ເນາະ ເຮົາບໍ່ມີກຳແພງເທື່ອນະເອື້ອຍເນາະ. ແມ່ນ ເຄີຍມີກຳແພງອັນນີ້ ແລ້ວເຮົາໄດ້ອັນ ໄດ້ນັ້ນນະ ໄດ້ອັນ ໄດ້ເຮັດຄາບກຳແພງອະ ມັນໄດ້ອີບກຳແພງ ແລ້ວເຮົາບໍ່ໄດ້ນະ. ແມ່ນ ເຮັດ ລ້ວບໍ່ໄດ້ຢູ່ສອງຊົນຫັ້ນຫວາ? ເອີ ອັນນີ້ສະບາຍ ເຮົາຢູ່ຊົນດຽວ ຢູ່ສີ່ຊົນເອີຍ. ໂອ້ໂຫ ຫວານ ມີແຕ່ຈານດຽວທຸກຄົນເນາະ. ດຽວຖ້າເຮັດໄປເລື້ອຍໆ ຖ້າວ່າມັນຟຸກເນາະ ຖ້າວ່າກິດຈະການເຮົາໄປໄດ້ດີ ເຮົາກໍຊິເຮັດອີກ. ຕົວນີ້ກໍຄືເປັນເຫຼັກທີ່ນ້າເຂີຍເພິ່ນເອົາໃຫ້ທຸກຄົນເນາະ. ມື້ວານນີ້ຕົ້ນຕານໄປຕັດອອກ ເພາະວ່າເນື່ອງຈາກວ່າຕົວນີ້ມັນເປັນເຫຼັກຂອງເຮັດຕັ້ງທຸກຄົນເນາະ ເຮັດຕັ້ງຕົວຍາວ. ທຸກຄົນຈື່ໄດ້ບໍ່? ເຮັດຕັ້ງຕົວຍາວຫັ້ນ ໃຜທີ່ເຄີຍເບິ່ງໜ້າຈະຮູ້ເນາະ. ແຕ່ວ່າໂຕໂຕະຂອງນ້າເຂີຍເພິ່ນບໍ່ມີເນາະ ເພິ່ນກໍເລີຍວ່າເອົາຕັ້ງໃຫ້ ແລ້ວເຮົາມາຕັດ ເອົາມາຈອດເອົາ. ຕົວນີ້ຕົ້ນຕານຈອດມື້ວານນີ້. ນີ້ຊິບໍ່ສູງບໍ່ເອນກາງຫວາ? ເອນ ຕົວນີ້ຕ່ຳກວ່ານີ້ນະ ເບື້ອງນີ້ນະ. ຕົວນີ້ພໍດີກັນລະນີ້ນະ ເບື້ອງນີ້ນະ ເພິ່ນຕ້ອງໄດ້ຫ້ອງນີ້ຂຶ້ນ. ເອີ ເພິ່ນຕ້ອງໄດ້ຫ້ອງທາງນີ້ຂຶ້ນ ເພາະວ່າທາງນີ້ມັນຈະອັນນັ້ນ. ໂອ້ ທຸກຄົນເອີຍ ລຸ້ນກັນວ່ານີ້ນະ ເບິ່ງຄລິບ ລຸ້ນກັນວ່າຄລິບນີ້ນະຊິລົງໄດ້ຢູ່ບໍ່ ເພາະວ່າຢູ່ຂ້າງນີ້ເຂົາເຈົ້າໄປເປີດເພງດັງແຮງ. ດຽວມາເບິ່ງກັນທຸກຄົນເນາະວ່າ ເອີ ໄດ້ຢູ່ເດີ. ເທົ່າຫ້ອງນີ້ຂຶ້ນອີກ ເອົາອັນນັ້ນໃສ່ອີກບໍ? ເອີ ຫ້ອງແກັດນຳ. ເພິ່ນບໍ່ເອົາອັນນັ້ນໃສ່ກ່ອນ ແລ້ວຈັ່ງເອົາແກັດໃສ່. ເອີ ຊັ້ນດຽວກໍໄດ້ແກັດອັນນັ້ນ. ເອີ ເຈົ້າຂອງລຸງມັນກໍເປື່ອຍ ຕາຍ ຊິບໍ່ເປື່ອຍ ຫາເວົ້າຫຼາຍເຈົ້າກໍໄດ້. ໄດ້ບໍ່? ແມ່ນຊິບໍ່ ເຄີຍຄືຫ້ອງລຸມມັນເປື່ອຍກໍເຮັດງານ ຫ້ອງນີ້ກໍໄດ້. ຫ້ອງລຸ່ມກໍຫ້ອງລຸ່ມ ຫ້ອງເທິງກໍຫ້ອງໂລດນະ. ອັນທີ່ເຈົ້າສະບາຍໃຈໂລດອ້າຍເອີຍ. ເບິ່ງດູ ລອງເບິ່ງດີໆດູ. ພໍດີແລ້ວປານນີ້ນະ. ເອີ ຕອນນັ້ນແຫຼະບໍ່ພໍດີນະ. ຄັນເພິ່ນແປງອັນນັ້ນຂຶ້ນມັນກໍພໍດີ. ເມື່ອກີ້ທາງນັ້ນມັນຢາກຕ່ຳ. ເອນລົງ ມັນເອນ ເອນຂຶ້ນເອນລົງຢູ່. ເປີດໜ້າໂຕະມາ ວ້າຍ ທັບອອກ ທັບເອົາກະໂຫຼອອກ ປູໃໝ່. ທຸກຄົນ ໄຄແຕ່ວ່າໜ້າຕອນນີ້ແບບວ່າມີສີ່ໜ້າທຸກຄົນເນາະ ແບບມີສີ່ທາງ ເຮົາຊິປິ່ນທາງໃດມັນກໍຖືກລວງກັນຫັ້ນຊີ້ນະ. ໄຄແຕ່ແບບ ຄັນຖ້າວ່າແບບເອົາມາເປັນຄົນລະອັນກັນ ໃຫ້ຕົ້ນຕານມາປູນີ້ຕາຍ. ກຽມມັນ ກຽມແກະໂລດ ກຽມແກະແລ້ວກຽມໂບກ ກຽມຕິດໄມ້ໂລດນີ້ນະ. ເບິ່ງດູໄດ້ແລ້ວບໍ່? ທາງນັ້ນຄືຕ່ຳເພິ່ນ. ຕ່ຳຢູ່. ເບື້ອງນີ້ນະຕ່ຳ ເບື້ອງນັ້ນນະ. ນີ້ ແມ່ນ ເບິ່ງດູ ໂຫດເບິ່ງຊ່ວຍມີນາເລີຍເດີ. ໄດ້ແລ້ວ ຕິເບາະ ຖືກກັນລະວ່າລວງຊາກຫຍັງມັນຫັ້ນນະ. ເບິ່ງແມ່ ເບິ່ງເຮົາຖູອັນນັ້ນຫຼາຍນະ ເຮົາປິ່ນໄປປິ່ນມາຫຼາຍ. ນູນ ໄດ້ແລ້ວລະ ໂຕະໜ່ວຍແລກແຮກມາ ດຽວເອົາໄປໃຊ້ເອງທຸກຄົນເນາະ ເອົາໄປນັ່ງເອງ. ໄດ້ຢູ່ບໍ່? ຖ້າວ່າໂຕນີ້ນີ້ນະ ຄືວ່າຢາກຕ່ຳນະ. ເອົາມາແທກກໍ ເບິ່ງດີໆແມ່ ບໍ່ເຊື່ອນະ. ບໍ່ໄດ້ຫຼາຍນະ ເພິ່ນເບິ່ງທາງນີ້ແມ່ນີ້ ຮູ້ສຶກວ່າຢາກຕ່ຳບໍ່? ຕ່ຳບໍ່? ແລ້ວແຕ່ອ້າຍ ລອງເບິ່ງ ລອງເອົາໂຕນີ້ໃສ່ເບິ່ງ ລອງເທເບິ່ງ ເວລາງ່າຍໂຕມາ ເຮົາຊິຮູ້ດອກວ່າເປັນຈັ່ງໃດນະ. ສູດຕະຫຼາດຂີ້ກາກນີ້ເນາະ. ມຸມອັນນີ້ນີ້ນະທຸກຄົນເອີຍ ບໍ່ໝັ້ນໃຈມຸມໂຕນີ້ນີ້ນະ. ເພິ່ນຕັດອອກອັນນັ້ນໂພດ ເຂົາວ່ານະ ເພິ່ນຕັດອອກຍາວໂພດ ເຂົາບອກແລ້ວນະ. ເຮີ້ຍ ຂານັ້ນໄດ້ຫັ້ນເນາະ. ບອກແລ້ວເວລາເບິ່ງ ແມ່ມັນຢູ່ຊີ້ລະບໍ່ວ່າ ເຂົາຈອດ ຫຶ ໂອ້ ຊິບໍ່ຫັກອອກຫວາ? ຫັກອອກໄດ້ຫວາ? ມັນເງີກອອກແລ້ວພຸ້ນນະ. ບໍ່ ແຕ່ວ່າຄັນເຮົາມັດມັນເໜັງເຂົ້າມັນກໍໄດ້ຢູ່ ເພາະວ່າເຮົາໄດ້ເອົາລວດມັດຢູ່ເດ້. ເຮັດແໜ້ນໆ ແຈບໆ ແລ້ວນະ. ເຂົ້າອີກກ່ອນ. ເອົ້າ ອັນນີ້ກໍໄດ້ ຫັກເອົາລະແທ້ໆຫັ້ນນະ. ຫຍັບອອກຫຍັບເຂົ້າຢູ່. ມາທຸກຄົນ ດຽວມາຈັດອັນນີ້ໃສ່ກ່ອນເນາະ ດຽວຈະໄດ້ມາເບິ່ງກັນທຸກຄົນວ່າມື້ນີ້ຊິໄດ້ເທຢູ່ບໍ່ ຊິເທປູນຫຼືວ່າຊິໄດ້ເທງານ. ປ້າ ມື້ນີ້ທຸກຄົນ ທ້ອງຟ້າຈະແຈ່ມໃສຂະໜາດ ເພາະວ່າມື້ວານນີ້ຝົນຕົກເບິດມື້ເລີຍເນາະ. ຕົກຕອນຈັກໂມງອະເພິ່ນ? ຕົກຕອນຫວ່າງຫົວແລງເນາະ ຫວ່າງສວຍເນາະ ອັນຕົກແຕ່ຕອນເຮົາໄປຕິດຕາຢາງພຸ້ນເນາະ ແລ້ວກໍແບບຕົກມາຈົນຮອດຕອນເຊົ້າເລີຍທຸກຄົນ. ຕອນມີນາພາກັນມາກຣີດຢາງ ແລ້ວກໍຕົກມາບັກແຮງອີກ. ມາ ດຽວມາເລີ່ມຕັ້ງອັນນີ້ກັນທຸກຄົນ ເພາະວ່າແບບໜ້າໂຕະທີ່ເຮົາລຽບຮ້ອຍລະ ງາມລະ ຕາແພງເນາະ ບໍ່ແມ່ນນ້ອຍໆ ແຕັດຢູ່. ຕອນນີ້ເຮົາມີສອງອັນນະ ເຄີຍເພິ່ນເອົາແບບໃຫ້ມາສອງອັນ. ຄັນເຮົາແກະໄດ້ຫຼາຍ ເຮົາກໍໄດ້ເອົາມາຫຼາຍຢູ່ ນີ້ເຮົາແກະໄດ້ແຕ່ສອງອັນ. ແລ້ວເຮົາໄປໜ້ອຍມືເນາະ ເພາະວ່າແກະແບບນີ້ມັນຕ້ອງໃຊ້ເວລາທຸກຄົນ ແຕ່ບໍ່ບອກດອກວ່າແກະຈັ່ງໃດນະ ຢາກຮູ້. ຢອກໆເດີ. ເມື່ອກີ້ມີນາຟັນຫຍ້າ ມີນາຟັນຫຍ້າ ມີນາກວາດອັນນີ້ຖິ້ມ. ຍຸງກໍຫຼາຍທຸກຄົນເອີຍ ຄັນໜ້າຄັນຕາ ຈັກວ່າຍຸງຫຼືວ່າຕົວອັນແມງບົງກໍບໍ່ຮູ້ເນາະ ເນາະ ຍຸງຫຼາຍໆ. ດຽວມາກຽມໂຕນີ້ທຸກຄົນເນາະ ແລ້ວກະດຽວຄົນປູນກຽມເທເລີຍ ໄດ້ຢູ່ບໍ່ເພິ່ນ? ໄດ້ຢູ່ ເອີ ພໍດີຊິແທກລະວະ ແທກຄືບໍ່ແທກໂຕເມື່ອກີ້ເດ ແທກເຊືອກໃຫ້ມັນສ່ຳກັນນະ ແທກກໍໄດ້ ຊັ້ນເອົາອອກ ເອົາຖິ້ມອັນໜຶ່ງລະເມື່ອກີ້ນະ. ເຈົ້າອີກ ຂໍອະໄພໃນຄວາມໄມ່ໃສ່ເສື້ອນະຄະ ບໍ່ເຄີຍໃສ່ເສື້ອຈັກເທື່ອເນາະ. ໂອ້ ທຸກຄົນໄດ້ຍິນສຽງເພງຢູ່ບໍ່? ບັກແຮງ ນີ້ຮັດເຂົ້າແໜ້ນເລີຍ ເຊືອກອີ່ນາ ເຊືອກນ້ອຍພຸ້ນນະ. ຊ້ອມຕະຫຼອດໄດ້ເລີຍ ລະວັງປຶດຄືນເດ້ຫັ້ນ. ຊ້ອມຕະຫຼອດ. ຮະ? ຊ້ອມໃສ່ຫຼັງຫ້ອງນ້ຳພຸ້ນເດ້. ຊ້ອມຫຍັງ? ນ້ອງໄມ້ຈີລົງຂອງ. ເອີ ໄດ້ລະ ເອີ ໄດ້ລະ ໂອເຄ. ນີ້ ເອົາ ກໍບໍ່ເຫັນຫຍັງເລີຍ. ນີ້ກໍ ໄດ້ຢູ່ ເບິ່ງດູ ຄືວ່າເປັນອັນແອດແຕດ ເບິ່ງດູ ຄືບໍ່ຊື່ກັນ. ຖືກແລ້ວ ປະຊາຊົນໄປອີກເລີຍ. ບໍ່ແມ່ນແບບມັນບໍ່ຊື່ກັນຫັ້ນນະ ຕັ້ງເປັນບໍ່? ເອີ ເທອອກມາຕັ້ງບິດຊ້າຍບິດຂວາ. ມາ ເອົາຕົວທີສອງ ຕິກວດດີໆ ພຽງນະຄົນເນາະ. ຕົວນີ້ກັນເດ້ເພິ່ນ ເດ້ເພິ່ນ ມາສັບນີ້ອອກ ເຮັດໜ້າໂຕະຕົວນີ້ພຽງດີເດ້ເນາະ. ນີ້ສັບນີ້ອອກດີໆ ແລ້ວເຮັດໜ້າໂຕະ ເພາະວ່າດຽວເຮົາເທຕົວນີ້ໄວ້ທຸກຄົນ ແລ້ວມື້ອື່ນເຮົາມາແກະ ແລ້ວກໍເທໃໝ່ ແລ້ວກໍໂບກເລີຍ ໄມ້ດຽວເນາະ ແກະແລ້ວໂບກເລີຍ ໄປຢອດດູກະຈ່າງແບບພໍໜ້ອຍໜຶ່ງທຸກຄົນ. ໃຫ້ນ້ຳຕານກຽມອັນນີ້ກ່ອນທຸກຄົນ ແລ້ວດຽວມາເບິ່ງຕອນເລີ່ມເທກັນເນາະ. ແມ່ນເນາະ ຖ້າໜ້າພຽງດີ ແຕ່ວ່າເຮົາຂີ້ຢ້ານທຸກຄົນ ເພາະວ່ານີ້ ອັນນີ້ມັນຊິຂະຫຼຸບລົງລະ. ດຽວຖ້າເບິ່ງງົບນຳໄອ້ໂຕ້ຍກ່ອນ ໃຫ້ໂຕ້ຍຈັດການໃຫ້. ໄປໆ ດຽວກຽມໂຕກ່ອນທຸກຄົນ. ຕອນນີ້ເລີ່ມຕີແບບທາງໃນທຸກຄົນເນາະ ນີ້ ເລີ່ມຕີແບບໃນ. ດຽວມາລອງເບິ່ງວ່າມັນຊິອັນທຸກຄົນເນາະ ວ່າອັນຊິໄດ້ກັນຢູ່ບໍ່. ໃຫ້ບໍ່ໝັ້ນໃຈຄົນເນາະ ດຽວມາລອງຕີລອງອີ່ຫຍັງ ຕອກເຫຼັກອີ່ຫຍັງໝົດ ແລ້ວກໍດຽວຈັ່ງໄປລອງຢອງ ແລ້ວກໍລອງແທກ ເພາະວ່າຊິເທເດ້. ຝົນເລີ່ມແລ້ວທຸກຄົນ ເບິ່ງນີ້ນີ້ ເລີ່ມບົດໆມາອີກແລ້ວນີ້ນະ ຈັກໜ້ອຍກໍຝົນແລ້ວນີ້. ເມື່ອກີ້ປາກກະເຢັນຢູ່ ເມື່ອກີ້ຮ້ອນລະ. ຕອນນີ້ 3 ໂມງປາຍ ບ່າຍ 3 ລະ ຮ້ອນແຮງ. ບາງແທ້ເຕື່ອຍ ຈັບໄດ້ຢູ່ຫວາ? ບາງໂພດ. ມັນຕ້ອງໄດ້ອັນນີ້ກ່ອນອະ. ຕ້ອງໄດ້ຫຍັງ? ເພິ່ນວ່າໂຄມຄິດເພິກ ເອົາເພິ່ນລອງເຮັດເບິ່ງດູ ເພິ່ນວ່າມັນຊິຍົກຄັກຢູ່ບໍ່? ເພິ່ນວ່າມັນບໍ່ບາງຫວາ? ເຮັດຈັ່ງໃດ ເພາະວ່າເຂົາຊິຕອກນີ້ນະ. ເຂົາວ່າມັນບາງ ເຂົາວ່າຕອກຫັ້ນເດ້ ເຂົາຕອກເຂົ້າທາງໃນເອີຍ. ເຂົ້າໃຈ. ຕອກຢູ່ນອກເຂົ້າໃນ ແລ້ວກໍທັບໆທຸບເອົາ. ບໍ່ກໍຕອກອອກໄປນອກກໍໄດ້ນະ ເຮົາກໍທັບເຫຼັກ ທຸບເຫຼັກເດ້. ເຫຼັກດຽວກໍພໍລະຕິ. ພໍຕິບໍ່? ສອງຫວາ? ສອງເຫຼັກກໍພໍ. ເຂົາວ່າມັນບາງອະເຕີຍ. ໂອ້ຍ ຫາຊິເຮັດ ມັນໄດ້ນະ ລອງມັນກໍໄມ່ເຮັດ. ມັນຍາກເວລາຈັບຫັ້ນນະ ເວລາຍົກຫັ້ນນະ. ລອງກັນໄໝ? ໂອ້ ມີແຕ່ດ້ານດຽວເນາະ ເຮົາຊິຕອກເຄິ່ງຊື່. ກໍຕອກເຄິ່ງຫັ້ນແຫຼະ ບໍ່ມີແຕ່ດ້ານດຽວຫຍັງ ເຮົາກໍໃສ່ສອງດ້ານກໍ. ມັນໜ້າຈະແຕກຢູ່ບໍ່? ມັນຫາຍາກທີ່ແລ້ວນີ້ນະ. ຄັນເຮັດໄມ້ໜ້ອຍໜຶ່ງໄປຕອກມັນພໍດີເລີຍຫັ້ນ ເຫຼັກຫັ້ນ ບໍ່ທັນໄດ້ທົບເລີຍ. ແທນທີ່ຊິຕອກໃສ່ອັນ ເອີ ຊື່ແລ້ວວ່າ ໜ້າໃຫຍ່ວ່າຫັ້ນນະ. ຖ້າໄດ້ກໍຄືກັນເນາະ. ບໍ່ ເຮົາກໍຕ້ອງຕອກໃສ່ໜ້ານັ້ນຕົວະ ຕົວໜ້າທີ່ຮູ້ສຶກວ່າມັນນັ້ນເດ້ ເຂົາໄປຕອກໃສ່ໜ້ານ້ອຍມັນກໍນະເອີຍ. ມີໜ້ານ້ອຍເນາະ. ຕົວນັ້ນໜ້າໃຫຍ່ນະ ເອີ. ຕູ້ເຢັນ ລົມພັດມາລະ. ອົາ ເອົາ ຈັບນະ. ມາ ດຽວໄປຈັບກ່ອນ ຕານຕອກເຫຼັກກ່ອນ. ດຽວມາຖ້າເບິ່ງກັນທຸກຄົນວ່າ ຈະລ່ວງຫຼືຈະຫຼົ່ນນະຄະ. ນີ້ ໂອ້ ຕົວນີ້ໄດ້ແລ້ວທຸກຄົນເອີຍ ລຽບຮ້ອຍ. ຕົວນີ້ລອຍແລ້ວເນາະ ຕົວນີ້ເນາະ ລອຍເລີຍຕົວນີ້. ຕົວຍາວກໍຍາວ ຕົວສັ້ນກໍສັ້ນທຸກຄົນເອີຍ. ເອົາແຕ່ຊິເປັນໄປ. ອ້າ ຕານເອີຍ ເຮັດມັນຄືກະປິເອົາແທ້ວະ. ພາດນັ້ນນະ ຄືມາເຮັດຢູ່ເທິງນີ້ທຸກຄົນ. ກີ້ເຮັດຢູ່ນີ້ ແຕ່ວ່າມັນແດດໄປຍ້າຍມາ ພໍດີໄອ້ຕຸ້ຍນີ້ເທຄານກັບພໍ່ສຸດ. ເທຄານນ້ອຍ. ເຮົາກໍມາເຮັດຕົວນີ້ຢູ່ນີ້ເນາະ. ຍັງບໍ່ໄດ້ເທເດີທຸກຄົນເອີຍ ແຕ່ນັ້ນມານະ ຍັງງົມແປ້ງໃນມັນຢູ່. ສ່ຳນັ້ນນະ ພໍດີເຕີຍ. ນີ້ເນາະ ໂຕຈັບຫັ້ນນະ ພໍດີ ພໍດີ. ອ້າ ທຸກ ເຫັນທາງຄົນຊິລວຍແລ້ວ. ໃກ້ແລ້ວ ໃກ້ແລ້ວ ເປັນອະນາຄົດເສຍລະ. ເຫ່ຍຕິ ເຫ່ຍຕານໆ. ດຽວກໍຊິໄດ້ອອກແລ້ວນີ້. ອອກໃສ? ອອກດີແມັກ ເຫ່ຍ ໃສ່ແມັກເລດຊິງ ໃສ່ອັນນ່າ ທ້າຍ ໃສ່ທ້າຍກັບຕົວຢຽບເທ່ໆ. ໂອ້ ໃສ່ທໍ່ແຕ່ງພ້ອມບັດນະ. ທໍ່ແຕ່ງຢຽບປູດໆເລີຍບໍ່? ສ່ຳກັນຫວາ? ຕົວນີ້ກັບຕົວນີ້ແຜ່ນນີ້ນະ. 23 ເໝືອນກັນ. 23. ມາຈັບໄປ. ຕົວນີ້ກໍ 23 ກໍຕ້ອງມີກໍ ເບິ່ງເສຍອີກ. ມາເລີ່ມເທແລ້ວທຸກຄົນ ຕອນນີ້ລົງມາລຸ່ມລະນະ. ໂອ້ 5 ໂມງປາຍລະ ທ້ອງຟ້າເລີ່ມມືດລະ. ນີ້ ເລີ່ມເທທຸກຄົນເອີຍ. ດຽວເຮົາຈັ່ງໄປເບິ່ງໃໝ່ທຸກຄົນເນາະ ເພາະວ່າມື້ນີ້ເຮົາເຮັດສ່ຳຊາຊື່ໆ. ດຽວຈັ່ງໄປເບິ່ງຊອກໄມ້ ຊື້ໄມ້ເຮັດດີໆເນາະ. ຕອນນີ້ກໍຄືເຮົາຕ້ອງແກະແບບກ່ອນ. ລ້ຽງໄມ້ເຮົາມັນກະບໍ່ມີເດ້ທຸກຄົນ ໄມ້ເຮົາມັນບໍ່ຄ່ອຍອຳນວຍ. ດຽວມາເທໜ້າໂຕະປະໄວ້ກ່ອນ. ເອົາເຫຼັກອີ່ຫຍັງມາໄວ້. ໜ້າໂຕະນີ້ງາມຄັກເລີຍພຸ້ນເນາະ. ຕານ ເພາະວ່າຮູ້ສຶກວ່າທາງນີ້ຕ່ຳຕານ. ຫຼາຍຕາວະ. ເພິ່ນມາຢືນເບິ່ງດີໆນະ. ນີ້ ນີ້ນະ ບໍ່ທັນສູງກວ່າ. ໃສ່ເທົ່າໃດນີ້? ຮະ? ພໍຢູ່ດອກ. ຄັນບໍ່ພໍກໍບໍ່ເທເທື່ອໄອ້ຕັງ. ພໍຢູ່ຫວາ? ນ້ອຍແທ້. ນ້ອຍບໍ່ເຕີຍ? ນ້ອຍຕິ. ປູນລະໜ້ອຍ. ໃສ່ອີກຫວາ? ເທປະໄວ້ທຸກຄົນເນາະ ມື້ເຊົ້າຈັ່ງມາ. ມື້ເຊົ້າຍັງແກະບໍ່ໄດ້ ກໍເພາະເຮົາເທຕອນແລງພຸ້ນແຫຼະ ສວຍໆພຸ້ນແຫຼະ. ຕ້ອງຕອນແລງ ສວຍແຫຼະ. ແຕ່ວ່າເຮົາແກະນີ້ອອກໄດ້ ແກະອອກໄດ້ ແຕ່ວ່າເຮົາຍົກຂຶ້ນບໍ່ໄດ້ເທື່ອ. ນີ້ ເຮົາແກະແບບ ເຮົາສາມາດເທອັນໂຕອື່ນໄດ້ຢູ່ ແຕ່ວ່າເຮົາຍັງຍົກຂຶ້ນບໍ່ໄດ້ ດຽວມັນຊິຫັກ. ກໍຫຼາຍເຕີບຢູ່ເນາະ ໜ້າຈະພໍຢູ່ເທອັນນີ້ອັນໜຶ່ງ. ແລ້ວກະຄັນຖ້າວ່າຕັ້ງພໍຕັ້ງ ກໍໜ້າຈະເທຕັ້ງໄດ້ອັນໜຶ່ງທຸກຄົນ ພໍໄດ້ຢູ່. ແລ້ວກະຕັ້ງແບບເທແກະແບບໃຫ້ມັນໄດ້ແບບຫຼາຍອັນ ແລ້ວເຮົາກະຈັ່ງເຮັດແບບໃນມັນໃສ່. ເຮັດໄປເທື່ອລະໜ້ອຍທຸກຄົນເອີຍ ເພາະວ່າເຮົາເລີ່ມຕົ້ນ ນັບເລີ່ມຈາກສູນອີ່ຫຼີ ບໍ່ມີຫຍັງຈັກຢ່າງ ກໍໄປຂໍນ້າເຂີຍນ້າສາວມາ. ໄປໃຫ້ນ້ຳຕານປະສົມປູນຫຍັງແລ້ວ ແລ້ວເຮົາກະດຽວມາເລີ່ມເທກັນທຸກຄົນ. ອຸ້ຍ ເດືອນນີ້ເພິ່ນ ເຮົາເບິ່ງນ້າເຂີຍ ອັນ ເຮົາເບິ່ງ ງາມໆ ດຽວເບິ່ງ ພໍ່ຕານເທໂຕະຫວາ. ເກືອບ ອຸ້ຍ ລຽງຫົວເລີຍ. ຫຶດອະ. ອໍ ເຮົາເບິ່ງພໍ່ຕານເທໂຕະຫວາ. ກິນເຂົ້າແລງລະຫວາ? ຍັງ ຍັງບໍ່ໄດ້ກິນ. ອາໂຕ້ຍ ອີກ ແມ່ ອີກ ໜຶ່ງ ສີ່ ດາ ໜຶ່ງ ສອງ ສາມ ອຸ້ຍ ໜຶ່ງ ສອງ ສາມ ອຸ້ຍ ໜຶ່ງ ສອງ ສາມ ອຸ້ຍ ດາ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ອຸ້ຍ ບີບໃສ່ ພໍດີເນາະ ຕັດຕົວນີ້ເນາະ ໝຸ່ນເນາະ. ໝູ່ບໍ່ເຮັດກໍເຮັດເອງ. ເອົາລະທຸກຄົນ ພໍດີໜ້າໂຕະເລີຍ ຕັ້ງບໍ່ພໍຊ້ຳ. ລໍໜຶ່ງກ່ອນ. ລໍໜຶ່ງ. ສອງ ສີ່ ຫົກ ພໍດີອັນກັດໜຶ່ງແມ່ນບໍ່? ຕົວໃດ? ກະໂລນະ. ບໍ່ ໂຕກະໂລຢູ່ນີ້ ອັນນີ້ເກົ້າແຜ່ນ ໜ້າໂຕະນີ້. ອັນນີ້ ຕົວນີ້ເກົ້າແຜ່ນ ຕົວນັ້ນຢູ່ສອງແຜ່ນ ມີ 11 ແຜ່ນ. ວ້າຍ ຄິດວ່າມັດເຫຼັກນີ້ຄັນເລີຍ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ເອີຍ ເມື່ອຍລະ. ເອົາມືລະ ມືລະ ມືລະ ພຸ້ນນະ ເອົາມືລະ ມືລະ ມືລະ. ນະ ທຸກຄົນ ເທແລ້ວກໍຊິອອກເມືອແລ້ວນີ້ ຝົນຊິຕົກອີກແລ້ວ. ແມ່ເປັນລູກພານີຂາດ ບໍ່ໄດ້ກິນເລີຍ. ມື້ອື່ນຈັ່ງເທ. ໄມ້ບຽກບໍ່ໄດ້ເລີຍ ໄປຊື້ ແປງແບບ ຕ້ອງໄປຊື້ເອົາເດ້. ແມ່ນແຫຼະ ອັນນີ້ບໍ່ໄດ້ເລີຍ. ແມ່ນ ມັນໃຫຍ່ໂພດ. ເອົາລູກໄປເບິ່ງວ່າຢູ່ຫັ້ນ. ແປງອັນນີ້ບໍ່? ເຈົ້າໄປເບິ່ງແລ້ວບໍ່? ຢູ່ຫັ້ນນະ ງໍຢູ່ເທື່ອນັ້ນນະ ຢູ່ຫັ້ນນະ ຢູ່ອັນ ພໍ່ອັນກັບຕຸ້ຍເຮັດນະ. ອັນນີ້ລູກໄປເອົາຢູ່ອັນດອນຂ້າງນີ້ກໍມີນະ. ແມ່ນ. ມາທຸກຄົນເອີຍ ເທແລ້ວລະ ດຽວຊິໄດ້ອອກໄປລະ. ດຽວຄລິບນີ້ຂໍຕົວລາໄປກ່ອນເດີທຸກຄົນເອີຍ. ມາເທໂຕະໄດ້ໜ່ວຍໜຶ່ງທຸກຄົນເນາະ ແລ້ວກໍແປງອີກໜ້ອຍໜຶ່ງ ດຽວມື້ອື່ນຈັ່ງມາເບິ່ງກັນໃໝ່ທຸກຄົນ. ດຽວຂໍຕົວລາໄປກ່ອນ ໄວ້ເຈີກັນຄລິບໜ້າ. ສະບາຍດີ ບາຍບາຍ. ອາໂຕ ບາຍບາຍ. ອາໂຕ ບາຍບາຍ. ບາຍບາຍ. ອາໂຕ ບາຍບາຍ.